ສະບາຍດີເນາະ, ຂ້າພະເຈົ້າເອງຊື່ ຄອງມາ ທອງຄຳດີ ເປັນວິຊາການຂອງບໍລິສັດຢູນິກເທັກເນາະ. ມື້ນີ້ຂ້າພະເຈົ້າເອງກະຊິມາເຮັດວິດີໂອແນະນຳວິທີການນຳໃຊ້ຊອບແວແລນສະຕາເວີຊັນ 7 ເພື່ອເຊັດອັບເບສ ແລະກະໂຣເວີໂມເດວ X91 ເນາະເຈົ້າ. ແມ່ນສຳລັບຂັ້ນຕອນຕ່າງໆ ແມ່ນໃຫ້ປະຕິບັດຕາມຄລິບວິດີໂອນີ້ເລີຍເນາະເຈົ້າ. ກ່ອນອື່ນໝົດເນາະ ໃຫ້ເປີດຊອບແວແລນສະຕາ 7 ຂຶ້ນມາກ່ອນເນາະ. ບາດນີ້ເຮົາມາສ້າງໂປຣເຈັກກ່ອນເນາະ, ກ່ອນອື່ນໝົດເນາະ ມາທີ່ໂປຣເຈັກ ແລ້ວກໍເລືອກໂປຣເຈັກດ້ານແຈເທິງເນາະ. ໂປຣເຈັກ ແລ້ວມາຄລິກນິວເນາະ ແລະທີ່ໂປຣເຈັກເນມເນາະ ແມ່ນໃຫ້ຕັ້ງຊື່ໂປຣເຈັກເນາະ. ຂ້າພະເຈົ້າຊິໃສ່ຊື່ໂປຣເຈັກເປັນບ້ານນາເນາະ. ແລ້ວກະອັນນີ້ແມ່ນຊື່ນັກສຳຫຼວດເນາະ, ໃສ່ຊື່ຂ້າພະເຈົ້າເອງເນາະ. ວັນທີສຳຫຼວດ. ບາດນີ້ໃຫ້ເຮົາມາຕິກໃສ່ coordinate system ເນາະ. ອັນນີ້ແມ່ນໃຫ້ເລືອກລະບົບດາຕັມທີ່ເຮົາຈະໃຊ້ເນາະ, coordinate system ແມ່ນດາຕັມເນາະ ແລ້ວຄລິກຈ້ຳສຳເລັດເນາະ. ຈະໄດ້ໜ້າຕ່າງນີ້ເນາະ, ໃຫ້ເຮົາຄລິກແອັດດ້ານລຸ່ມ ແລະທີ່ coordinates ເນາະ ໃຫ້ປ່ຽນເປັນ world. ຈະໄດ້ໜ້າຕ່າງນີ້ນະ, ໃຫ້ເຮົາເລືອກຫາລະບົບທີ່ເຮົາຈະໃຊ້ເນາະ. ຂ້າພະເຈົ້າຊິເລື່ອນມາເປັນ WGS 84 zone 48N ເນາະ. ຄລິກເລືອກແລ້ວຄລິກ select ຄລິກ select ອີກເທື່ອໜຶ່ງ. ບາດນັ້ນມາຄລິກທີ່ຈ້ຳສາມເມັດດ້ານລຸ່ມເນາະ ແລ້ວຄລິກ edit ແລ້ວມາທີ່ແທັບ projection ແທັບນີ້ເນາະ projection ແລ້ວທີ່ projection ເນາະ ໃຫ້ເຮົາຄລິກອອກມາປ່ຽນມາເປັນ UTM projection ແລ້ວກະໃສ່ໂຊນເນາະ, ຊິໃສ່ເປັນໂຊນ 48 ຫຼືວ່າ 47 ເນາະ, ອີງຕາມຂົງເຂດການສຳຫຼວດເນາະ. ຫຼັງຈາກນັ້ນໃຫ້ຄລິກ accept ແລ້ວຄລິກໂອເຄ. ຖືວ່າສິ້ນສຸດເນາະ ການສ້າງໂປຣເຈັກ. ຕໍ່ມາຊິເປັນການເຊື່ອມຕໍ່ຄອນໂທຣເລີ ເຊື່ອມຕໍ່ບລູທູດຄອນໂທຣເລີເຂົ້າໄປຫາຫົວເບສ ແລ້ວກະຫົວໂຣເວີເນາະ. ໂດຍການເຂົ້າມາທີ່ຄອນຟິກເນາະ ແລ້ວເຂົ້າມາທີ່ຄອນເນັກນີ້ເນາະ ຄອນເນັກ ແລ້ວສຳລັບການຕັ້ງຄ່າເນາະ ເມນູແຟັກເຈີໃຫ້ເປັນ CSC ແລ້ວກະເດໄວທາຍເນາະ ເດໄວທາຍເນາະ ໃຫ້ເປັນ X91/X900 ບວກນີ້ເນາະ ແລະທີ່ຄອນເນັກຊັນທາຍເນາະ ຮູບແບບການເຊື່ອມຕໍ່ໃຫ້ເປັນບລູທູດ ເລືອກບລູທູດເນາະ ແລ້ວກະທີ່ ແລ້ວໃຫ້ມາຄລິກທີ່ກາຮູບບລູທູດເນາະ ກາໄອຄອນບລູທູດຢູ່ດ້ານຂວາມືເນາະ. ຈະຂຶ້ນໜ້າຕ່າງນີ້ເນາະ ໃຫ້ຄລິກບລູທູດແມເນເຈີເນາະ ໃຫ້ຄລິກທີ່ບລູທູດແມເນເຈີ ແລ້ວເຮົາຈະໄດ້ໜ້າຕ່າງນີ້ເນາະ ໃຫ້ເຮົາມາເປີດບລູທູດ ຄລິກເປີດບລູທູດເນາະ. ໂປຣແກຣມຂອງເຮົາຈະທຳການຄົ້ນຫາພອດບລູທູດຂອງເບສ ແລ້ວກໍຂອງໂຣເວີເນາະ. ເມື່ອເຮົາຄົ້ນຫາເຫັນແລ້ວເນາະ ໃຫ້ເຮົາຄລິກເລີຍເນາະ ຄລິກອັນເພີ່ມຂອງທີ່ເປັນພອດບລູທູດຂອງເບສ ຫຼືໂຣເວີກ່ອນກໍໄດ້ເນາະ ຕົວໃດກ່ອນກໍໄດ້ເນາະ. ຈະຂຶ້ນຂໍ້ຄວາມນີ້ເນາະ ໃຫ້ເຮົາໃສ່ຕົວເລກພິນເນາະ ໃຫ້ເປັນ 1234 ແລ້ວຄລິກໂອເຄເນາະ. ແລ້ວກະຕົວທີ່ເປັນອີກອັນໜຶ່ງເນາະ ຂອງໂຣເວີເນາະ ຄລິກ ແລ້ວໃສ່ ຄືກັນເນາະ ໜຶ່ງ ສອງ ສາມ ສີ່ ແລ້ວຄລິກໂອເຄເນາະ. ຫຼັງຈາກນັ້ນເນາະ ໃຫ້ກົດແບັກເນາະ ປຸ່ມກັບຄືນໃນຄອນໂທຣເລີຂອງເຮົາເນາະ. ແລ້ວຈະໄດ້ໜ້າຕ່າງນີ້ເນາະ ແລ້ວໃຫ້ເຮົາເລືອກອັນພອດບລູທູດທີ່ເປັນພອດຂອງເບສກ່ອນເນາະ. ບັດນີ້ເຮົາຊິມາເຊັດອັບເບສເນາະ ເຊື່ອມຕໍ່ເຂົ້າເບສກ່ອນເນາະ. ເລືອກ ແລ້ວທີ່ແອນເທນາໄທເນາະ ແອນເທນາໄທເນາະ ໃຫ້ເຮົາຄລິກມາປ່ຽນແອນເທນາໄທ ໂດຍການຄລິກທີ່ກາຮູບໄອຄອນແອນເທນາເນາະ ດ້ານຊ້າຍມືລຸ່ມໄອຄອນບລູທູດເນາະ. ແລ້ວໃຫ້ເລືອກ CHC X91B ເນາະ B ແມ່ນຫຍໍ້ມາຈາກເບສເນາະ CHC X91 ເບສເນາະ. ຄລິກເລືອກ ແລ້ວຄລິກເຊເລັກ ແລ້ວທີ່ອໍໂຕ້ຄອນເນັກເນາະ ໃຫ້ປິດເນາະ ໃຫ້ເລືອກມາເປັນໂນເນາະ ອໍໂຕ້ຄອນເນັກເນາະ. ຫຼັງຈາກນັ້ນໃຫ້ຄລິກຄອນເນັກດ້ານລຸ່ມຂວາເນາະ. ຄອນເນັກຊັກເຊັສຟູລເນາະ ການເຊື່ອມຕໍ່ສຳເລັດເນາະ. ຫຼັງຈາກນັ້ນເນາະ ໃຫ້ເຮົາມາທີ່ເວີກໂໝດເນາະ. ເວີກໂໝດນີ້ ຂ້າພະເຈົ້າຊິມາສ້າງເວີກໂໝດສຳລັບເບສເນາະ ໂດຍການຄລິກນິວເນາະ ນິວເພື່ອສ້າງເວີກໂໝດໃໝ່. RTK ເປີດເປັນເຢສເນາະ ທີ່ເວີກໂໝດໃຫ້ເປັນແມນວນເບສເນາະ ແລະທີ່ເດຕ້າລິງເນາະ ທີ່ຕົວທີສອງເນາະ ເດຕ້າລິງ ໃຫ້ເປັນອິນເທີນໍລຊັດເທິລເຣດິໂອເນາະ ຕົວນີ້ເນາະ ອິນເທີນໍລຊັດເທິລເຣດິໂອ. ແລ້ວທີ່ຄໍເຣັກຊັນຟໍແມັດເນາະ ຄໍເຣັກຊັນຟໍແມັດ ໃຫ້ປ່ຽນເປັນ SCMR ແລ້ວທີ່ໂປຣໂຕຄໍເນາະ ໃຫ້ເປັນທຣານສະແພເຣັນ ແລະທີ່ສະເຕັບວາລູເນາະ ໃຫ້ປ່ຽນເປັນ 25 ກິໂລເຮີດ ບອດເຣດ 9600 ພາວເວີໃຫ້ເປັນ 1 ວັດເນາະ. ແລ້ວທີ່ແຊນແນວເນາະ ໃຫ້ເປັນແຊນແນວ 2 ແລ້ວມາຄລິກດ້ານຂ້າງແຊນແນວເນາະ ກາຮູບລູກສອນວົງໝູນວຽນເນາະ ຄລິກຣີເຟຣຊເບິ່ງເນາະ ຄລິກ ແລ້ວສັງເກດເບິ່ງຄ່າຟຣີຄວນຊີດ້ານລຸ່ມເນາະ 456.0500 ເມກາເຮີດເນາະ. ຄ່າຟຣີຄວນຊີຂອງແຊນແນວ 2 ແມ່ນ 456.0500. ຕໍ່ມາເນາະ ທີ່ເຊັນຊິທີບດ້ານລຸ່ມເນາະ ເຊັນຊິທີບ ໃຫ້ປ່ຽນເປັນໂລເນາະ ໂລ ສຳລັບເບສແມ່ນໃຫ້ໃສ່ເປັນໂລເນາະ. ແລ້ວເລື່ອນລົງໄປອີກ ເລື່ອນລົງໄປດ້ານລຸ່ມເນາະ. ບາດນີ້ທີ່ເອລີເວຊັນມາສເນາະ ທີ່ມັນຂຽນໃສ່ເປັນເລກ 10 ນີ້ເນາະ ໃຫ້ປ່ຽນເປັນ 15 ເນາະ. ສຳລັບການຕັ້ງຄ່າແມ່ນຕາມໜ້າຕ່າງນີ້ເລີຍເນາະເຈົ້າ. ຫຼັງຈາກໃສ່ຄ່າຕ່າງໆຄົບແລ້ວໃຫ້ຄລິກເຊບ ແລະໃສ່ຊື່ເນາະ. ຊິໃສ່ຊື່ເປັນໂລເວີ ຊິຕັ້ງຊື່ເປັນອິນເບສເນາະ. ອິນເບສແມ່ນຫຍໍ້ມາຈາກອິນເທີນໍລເຣດິໂອເບສນີ້ແຫຼະ. ແລ້ວຄລິກໂອເຄ ໂອເຄອີກເທື່ອໜຶ່ງເນາະ. ເຮົາກໍຈະໄດ້ເວີກໂໝດທີ່ເປັນອິນເທີນໍລເຣດິໂອເບສເນາະ. ຫຼັງຈາກນັ້ນເນາະ ເຮົາເລືອກເວີກໂໝດທີ່ເຮົາສ້າງ ແລ້ວມາຄລິກແອັກເຊັບເນາະ. ອະທິບາຍຄືນເນາະ ສຳລັບເວີກໂໝດທີ່ເຮົາສ້າງຂຶ້ນມານີ້ນະ ຖືວ່າໃນຄັ້ງຕໍ່ໄປທີ່ເຮົາຕ້ອງການເຊັດອັບເບສເນາະ ເຮົາບໍ່ຈຳເປັນຕ້ອງຄລິກນິວເພື່ອສ້າງໃໝ່ເນາະ ເພາະວ່າເຮົາສ້າງໄປແລ້ວເນາະ. ຕົວນີ້ມັນຈະເປັນຕົວເຊບ ຊຶ່ງເຮົາສາມາດເລືອກໃຊ້ໄດ້ຄັ້ງຕໍ່ໆໄປໄດ້ເລີຍເນາະ. ເຈົ້າເນາະ ບາດນີ້ມາຄລິກເລືອກເວີກໂໝດ ແລ້ວຄລິກແອັກເຊັບເນາະ. ແລ້ວຈະຂຶ້ນໜ້າຕ່າງນີ້ເນາະ ທີ່ແອນເທນາໄຮເນາະ ທີ່ເປັນຮູບກາແອນເທນາ ແລ້ວກະມີເລກ 2.000 ແມັດ. ອັນນີ້ຄືລວງສູງຂອງກ້ອງເນາະ, ລວງສູງຈາກຫົວ BM ຂຶ້ນໄປຫາອັນ ເຂົາເອີ້ນວ່າຄ່າລວງສູງຂອງກ້ອງເນາະ, ຄ່າ antenna height ເນາະ, ຂຶ້ນໄປຫາເສັ້ນສີຟ້າຂອງຂອບຫົວເບສເນາະ, ເສັ້ນທີ່ເຮົາເຄີຍໃຊ້ໃນ Landstar 5 ຄື bottom of notch ອີ່ຫຍັງຕ່າງໆນະເນາະ. ໃຫ້ເຮົາມາຄລິກທີ່ການີ້ເລີຍເນາະ, ຄລິກ ແລະ ໃຫ້ເຮົາປ່ຽນລວງສູງຂອງກ້ອງເນາະ. ສົມມຸດເຮົາວັດແທກເປັນແມັດ 80 ເນາະ, ລວງສູງຂອງກ້ອງໃຫ້ໃສ່ 1.8 ເນາະ. ແລະ ສຳລັບເບສເນາະ ເຮົາແທກເນາະ ມັນເປັນລວງເນີງເນາະ, ມັນຈະໃຫ້ເຮົາເລືອກເປັນ slant ເນາະ, ສຳລັບເບສ ເລືອກເປັນ slant head ເນາະ ແລ້ວຄລິກໂອເຄ. ອັນນີ້ point name, point name ແມ່ນຊື່ BM ເນາະ, ໃຫ້ເຮົາໃສ່ຕາມທີ່ຜູ້ສ້າງ BM ເຂົາເຮັດໄວ້ເນາະ. ຕົວຢ່າງແມ່ນ ຂ້າພະເຈົ້າຊິໃສ່ເປັນ GPS ເນາະ 01 ເນາະ. ແລ້ວຕໍ່ມາເນາະ ທີ່ format ເນາະ, ຖ້າເຮົາຊິໃສ່ຄ່າເປັນ lat long ກໍໄດ້ເນາະ ຫຼືວ່າຊິໃສ່ຄ່າເປັນແບບທີ່ເຮົາໃສ່ເນາະ, ຄ່າແບບ local system ກໍໄດ້ເນາະ. ໃສ່ເປັນ local NEH ເນາະ. ຫຼັງຈາກນັ້ນເນາະ ມາຄລິກທີ່ get position ເນາະ. Get position ແມ່ນຄລິກເບິ່ງຄ່າແບບຄ່າ click here ຄ່າຈຸດຕັ້ງກ້ອງປັດຈຸບັນນີ້ເນາະ, ຄ່າແບບວ່າຄ່າທີ່ດາວທຽມໃຫ້ເນາະ. ລອງຄລິກເບິ່ງເນາະ, click here get position ເນາະ. ເຮົາຈະເຫັນຄ່າຕົວນີ້ເນາະ, ແຕ່ຖ້າຫາກເຮົາມີຄ່າຢູ່ແລ້ວເນາະ, ເຮົາຕ້ອງການປ້ອນຄ່າຂອງເຮົາໃສ່ເນາະ, ປ້ອນຄ່າ BM ໃສ່ ຄ່າທີ່ເຮົາຮູ້ຈັກຢູ່ແລ້ວເນາະ, ແມ່ນໃຫ້ເຮົາມາທີ່ manual input ເນາະ, ໃຫ້ຄລິກເປີດເປັນ yes ເນາະ, ແລ້ວເຮົາກໍສາມາດແກ້ໄຂ ດັດແກ້ໄຟລ໌ຕ່າງໆ ຂໍ້ມູນຕ່າງໆໄດ້ເນາະ, ສາມາດແກ້ໄຂຄ່າ ຊິເປັນຄ່າ N ຄ່າ E ຄ່າ H ເນາະ, ຄ່າລະດັບເນາະ. ແລ້ວຫຼັງຈາກນັ້ນເນາະ, ຫຼັງຈາກທີ່ເຮົາໃສ່ຄ່າຕ່າງໆຄົບໝົດແລ້ວ ໃຫ້ມາຄລິກໂອເຄເນາະ. ຈະຂຶ້ນໜ້າຕ່າງ Start up base successful and break connection ເນາະ. ແມ່ນມັນຈະບອກວ່າຂັ້ນຕອນເຮົາອັນໄດ້ set up base ເສັດສົມບູນແລ້ວເນາະ, ຖືວ່າຂັ້ນຕອນໃນ set up base ເນາະ ຖືວ່າແລ້ວເນາະ, ແລ້ວກະອັນບລູທູດເນາະ ມັນຈະຕັດໃຫ້ເອງອັດຕະໂນມັດເນາະ. ແລ້ວຄລິກໂອເຄ. ຖືວ່າແລ້ວເນາະ ສຳລັບການ set up base ເນາະ. ຕໍ່ໄປແມ່ນເຮົາມາ set up rover ເນາະ, ໃຫ້ມາເຂົ້າມາທີ່ connect ເນາະ ເພື່ອເຊື່ອມຕໍ່ Bluetooth controller ຂອງເຮົາເຂົ້າໄປຫາ rover ເນາະ, ເຂົ້າມາທີ່ connect. ການຕັ້ງຄ່າຕ່າງໆແມ່ນຄືເກົ່າເນາະ, CSC X91 ແລ້ວກໍ Bluetooth. ໃຫ້ເຮົາມາຄລິກທີ່ກາໄອຄອນ Bluetooth ນີ້ເນາະ ເພື່ອປ່ຽນພອດ Bluetooth ມາເປັນຂອງ rover ເນາະ, ຄລິກໄອຄອນ Bluetooth ແລ້ວໃຫ້ເຮົາເລືອກພອດ Bluetooth ຂອງ rover ເນາະ. ແລະທີ່ antenna type ເນາະ ໃຫ້ເຮົາຄລິກມາປ່ຽນເປັນ CSC X91R ເນາະ, R ແມ່ນ rover ເນາະ. ຈາກເລືອກແລ້ວໃຫ້ຄລິກ select ແລະທີ່ auto connect ເນາະ ໃຫ້ເປີດເນາະ ໃຫ້ເປັນ yes ເນາະ. ຫຼັງຈາກນັ້ນມາຄລິກ connect ດ້ານລຸ່ມ ແລ້ວຄລິກໂອເຄເລີຍເນາະ. ຫຼັງຈາກນັ້ນເນາະ ເຮົາມາເຊັດໂໝດຂອງ rover ເນາະ ໂດຍການເຂົ້າມາທີ່ work mode ເນາະ. ແລ້ວນີ້ເຮົາມາສ້າງ work mode ໃຫ້ rover ເນາະ ໂດຍການຄລິກ new RTK ເນາະ, ຄລິກ yes ແລ້ວທີ່ work mode ໃຫ້ເປັນ auto rover ເນາະ, ແລ້ວກະ data link ໃຫ້ເປັນ CSC radio ເນາະ ສຳລັບ rover ເນາະ. ແລະທີ່ protocol ເນາະ, protocol ໃຫ້ເປັນ transparent channel ເນາະ, ໃຫ້ເປັນ channel 2 ໃຫ້ຕົງກັນກັບຕົວ base ເນາະ. ແລ້ວມາຄລິກກາວົງບົນເນາະ ເພື່ອຣີເຟຣຊເບິ່ງເນາະ. ຄ່າຟຣີເຄວນຊີແມ່ນຕົງກັນກັບເບສເນາະ 456.0500 ເນາະ. ບອດເຣດແມ່ນ 9600. ເອລີເວຊັນມາກແມ່ນໃຫ້ໃສ່ 15 ເນາະ. ພີດຣອັບເປັນ 6. RTK ຟຣີເຄວນຊີ 1 ເຮີດເນາະ. ຫຼັງຈາກນັ້ນຄລິກເຊບເນາະ. ຈະຕັ້ງຊື່ເວີກໂໝດໃຫ້ໂຣເວີເນາະ ເຮົາຊິໃສ່ເປັນອິນໂຣເວີເນາະ. ຫຼືວ່າເຮົາຊິໃສ່ຈັ່ງໃດກໍໄດ້ເນາະ ສຳລັບຊື່ເນາະ ແມ່ນສຳລັບເພື່ອຄວາມເຂົ້າໃຈຂອງເຮົາເອງ ໃນເວລາເຮົາຈະໃຊ້ໃນຄັ້ງຕໍ່ໄປເນາະ ເຈົ້າ. ຫຼັງຈາກນັ້ນຄລິກໂອເຄເນາະ ແລ້ວກໍໂອເຄອີກເທື່ອໜຶ່ງ ເຮົາຈະໄດ້ເວີກໂໝດຂອງໂຣເວີເນາະ ຊຶ່ງຄັ້ງຕໍ່ໄປເຮົາສາມາດໃຊ້ຕົວທີ່ເຮົາສ້າງໄວ້ໄດ້ເລີຍເນາະ. ຫຼັງຈາກນັ້ນໃຫ້ເລືອກເນາະ ເລືອກທີ່ເປັນເວີກໂໝດຂອງໂຣເວີ ແລ້ວມາຄລິກເອັກເຊັບດ້ານລຸ່ມເນາະ. ຈະຂຶ້ນໜ້າຕ່າງນີ້ເນາະ accept this mode ແລ້ວຄລິກເຢສ. ຈະຂຶ້ນ accept mode successful ເນາະ ແລ້ວຄລິກໂອເຄ. ຖືວ່າສຳເລັດເນາະ ໃນຂັ້ນຕອນເຊັດອັບໂຣເວີເນາະ. ຈະມີຟິກແລ້ວເນາະ. ບັດນີ້ເຮົາມາທົດລອງຈັບຈຸດລອງເບິ່ງຈັກສອງສາມຈຸດເນາະເຈົ້າ ໂດຍການເຂົ້າມາທີ່ເຊີເວເນາະ ດ້ານລຸ່ມ ແລ້ວກໍເຂົ້າມາທີ່ PT ເຊີເວ. ທີ່ເນມເນາະ ລອງຊິໃສ່ ຂ້າພະເຈົ້າຊິໃສ່ຊື່ຈຸດເປັນ A1123 ຊ້ອນຄີບອດລົງເນາະ. ຫຼັງຈາກນັ້ນໃຫ້ມາຄລິກທີ່ກາດ້ານລຸ່ມເນາະ ຈຸດນີ້ເນາະ ດ້ານແຈລຸ່ມຂວາມືເນາະ ຄລິກ. ເອົາຈຸດຕໍ່ໄປເນາະ ຈັກສອງຈຸດເນາະ. ຈຸດຕໍ່ໄປອີກເນາະ. ເຈົ້າ ມາຮອດນີ້ເນາະ ຖືວ່າສິ້ນສຸດເນາະ ຂັ້ນຕອນໃນການເຊັດອັບເບສ ແລ້ວກະໂຣເວີ ໂດຍການນຳໃຊ້ຊອບແວ ແລນສະຕາ ເວີຊັນ 7 ໃນໂໝດອິນເທີນໍ ເຣດິໂອ ຫຼືວ່າໂໝດແຝງນ້ອຍເນາະ ເຈົ້າ. ຂໍຂອບໃຈເນາະ.